ເຈົ້າ ສະບາຍດີທຸກທ່ານເນາະ. ມື້ນີ້ທາງ CIT ເຮົາຈະມາແນະນຳກ່ຽວກັບໂປຣແກຣມຂາຍເຄື່ອງອອນລາຍເນາະ ຖືວ່າເປັນໂປຣແກຣມໜຶ່ງທີ່ສາມາດຊ່ວຍບໍລິຫານທ່ານໃນການຂາຍເຄື່ອງແບບອອນລາຍເລີຍເນາະ ໃນການນຳໃຊ້ບາໂຄດ ແລ້ວກະຂາຍແບບທົ່ວໄປປົກກະຕິເນາະ. ຖືວ່າໂປຣແກຣມດັ່ງກ່າວເນາະ ເປັນໂປຣແກຣມໜຶ່ງທີ່ວ່າສາມາດນຳໃຊ້ໄດ້ແບບທັນສະໄໝນະ ໂດຍທີ່ທ່ານສາມາດນຳໃຊ້ອຸປະກອນຕ່າງໆ ກໍຄືຄອມພິວເຕີ ສະມາດໂຟນຂອງທ່ານ ເພື່ອເຂົ້ານຳໃຊ້ໂປຣແກຣມດັ່ງກ່າວເນາະ ເຮັດໃຫ້ການຂາຍສິນຄ້າຂອງທ່ານໄດ້ແບບວ່ອງໄວ ທັນໃຈ ໄດ້ທຸກທີ່ທຸກເວລາ ແບບມືອາຊີບເນາະ. ໂປຣແກຣມດັ່ງກ່າວແມ່ນສາມາດນຳໃຊ້ໄດ້ໃນລະບົບເຄືອຂ່າຍພາຍໃນເນາະ, ລະບົບເຄືອຂ່າຍລະດັບແຂວງ, ສາຂາ ແລະ ລະດັບປະເທດນະ. ຖືວ່າເປັນໂປຣແກຣມທີ່ທ່ານສາມາດໃຊ້ຂາຍສິນຄ້າໂດຍລະບົບຂາຍທົ່ວໄປ ແລ້ວກໍຂາຍບາໂຄດ. ຕົວນີ້ເຮົາຈະນຳໃຊ້ບາໂຄດທີ່ອາໄສເຈ້ຍທອມมี่ 107145 ນັ້ນ ແລ້ວກໍໃຊ້ເຄື່ອງພິມທຳມະດາທີ່ວ່າສາມາດພິມ A4 ນີ້ ສາມາດພິມເຈ້ຍບາໂຄດນັ້ນໄດ້ ເພື່ອເຮັດໃຫ້ທ່ານປະຢັດທຶນຮອນເນາະ ໂດຍທີ່ບໍ່ຕ້ອງໄດ້ຊື້ເຄື່ອງພິມບາໂຄດໃໝ່ບໍ ຫຼືວ່າຊື້ເຈ້ຍບາໂຄດມາໃຫ້ເປືອງເນາະ. ລະບົບທີ່ສາມາດນຳໃຊ້ໄດ້ໂປຣແກຣມນີ້ກໍຈະເປັນລະບົບຂອງສະມາດໂຟນສະຫຼາດທົ່ວໄປໃນຍຸກນີ້ເນາະ, ຕົວຢ່າງວ່າຄື iPhone, iPad, Samsung, Oppo, Huawei, Lenovo ຫຼືວ່າຫຼາຍໆອຸປະກອນທີ່ວ່າຮອງຮັບພາສາລາວ ແລ້ວກໍສາມາດນຳໃຊ້ໂປຣແກຣມດັ່ງກ່າວນີ້ໄດ້ເນາະ. ນອກຈາກນັ້ນກໍສາມາດນຳໃຊ້ໃນສະມາດທີວີທີ່ເຮົາເຫັນໃນປັດຈຸບັນນີ້ເນາະ, ກໍຄືສະມາດທີວີທີ່ວ່າສາມາດເຊື່ອມຕໍ່ອິນເຕີເນັດ ກໍສາມາດນຳໃຊ້ໄດ້ເນາະ. ແລະ ໂປຣແກຣມດັ່ງກ່າວນີ້ເໝາະສົມກ່ຽວກັບທຸກລະດັບເລີຍ, ທຸກລະດັບຮ້ານຂາຍເຄື່ອງເລີຍ, ຕັ້ງແຕ່ຂະໜາດນ້ອຍຫາຂະໜາດໃຫຍ່. ລະດັບມີສາຂາ ເຊັ່ນວ່າ ມິນິມາດ, ຊຸບເປີມາເກັດນະ ຫຼືວ່າຮ້ານຂາຍເສື້ອຜ້າ, ຮ້ານຂາຍເຄື່ອງອາໄຫຼ່, ຂາຍມືຖື, ຂາຍຄອມພິວເຕີນະ, ຫຼາຍໆຮ້ານທີ່ວ່າທ່ານສາມາດປະຍຸກໃຊ້ໂປຣແກຣມນີ້ເພື່ອໄປບໍລິຫານຊ່ວຍທ່ານນະ ແລະ ກໍສາມາດນຳໃຊ້ໄດ້ໃນເວລາດຽວກັນຫຼາຍໆອຸປະກອນ. ຄວາມໝາຍວ່າເຊື່ອມຕໍ່ອຸປະກອນຫຼາຍໆຢ່າງໃນເວລາດຽວກັນໄດ້ໂດຍບໍ່ຈຳກັດຈຳນວນນະ. ຖືວ່າຮູບແບບໂປຣແກຣມນີ້ຈະມີສອງຮູບແບບ ກໍຄືຮູບແບບອອນລາຍ ແລ້ວກໍຮູບແບບອອບລາຍນະ. ຄືຮູບແບບອອນລາຍນີ້ທ່ານບໍ່ທັນໄດ້ຕິດຕັ້ງ, ພຽງແຕ່ທ່ານຝາກນຳພວກເຮົາເນາະ, ພວກເຮົາຈະຮັກສາລະບົບຖານຂໍ້ມູນໃຫ້ພວກທ່ານຢ່າງຮັບປະກັນທີ່ສຸດເນາະ. ອັນທີສອງຄືລະບົບອອບລາຍ. ລະບົບອອນລາຍແມ່ນຈະໄດ້ຕິດຕັ້ງເນາະ, ໂດຍທີ່ວ່າທີມງານພວກເຮົາຈະໄດ້ຕິດຕັ້ງໃຫ້ພວກທ່ານເອງເນາະ. ສາມາດນຳໃຊ້ໃນລະບົບເຄືອຂ່າຍພາຍໃນ, ເຮົາສາມາດແຈກເປັນລະບົບ Wi-Fi ໄຮ້ສາຍໃຫ້ ເພື່ອໃຫ້ທ່ານສາມາດເຊື່ອມຕໍ່ສະມາດໂຟນຂອງທ່ານໄດ້ເນາະ. ແລະ ຜົນດີຂອງໂປຣແກຣມເດ ຫຼັງຈາກທີ່ເຮົາໃຊ້ໂປຣແກຣມ ຜົນດີກໍຄືໃຊ້ງານງ່າຍເນາະ, ຄຸ້ມຄອງແບບມືອາຊີບ. ອັນທີສອງກໍວ່ອງໄວນະ, ອັນທີສາມທັນສະໄໝ ແລະ ໄດ້ຮັບປະສິດທິຜົນສູງນະ, ໂດຍທີ່ວ່າມັນຈະມີລະບົບຕ່າງໆ ທີ່ທ່ານສາມາດຄຸ້ມຄອງໄດ້ ແລ້ວກໍຈັດການໄດ້ ໂດຍທີ່ຈະຫັນປ່ຽນຈາກການຂຽນບິກຂຽນສໍຢູ່ໃນຍຸກປັດຈຸບັນນີ້ເນາະ, ເຮັດໃຫ້ສັບສົນເນາະ, ເຮັດໃຫ້ສັບສົນໃນການບໍລິຫານທຸລະກິດຂອງທ່ານເນາະ. ຖືວ່າໃນໄລຍະຜ່ານມາເຮົາເຄີຍເຮັດແຕ່ບິກແຕ່ສໍ, ຈົດກ່າຍໃນພັບໃນປຶ້ມເນາະ, ເຮັດໃຫ້ການບໍລິຫານທຸລະກິດຂອງທ່ານນີ້ ຄ່ອນຂ້າງຫຍຸ້ງຍາກສັບສົນນະ. ແຕ່ມັນຈະມີລະບົບຂາຍເຄື່ອງນະ, ໂປຣແກຣມກໍຈະມີລະບົບຂາຍເຄື່ອງ ກໍຄືເຮົາສາມາດເບິ່ງໄດ້ ຕົວໃດທີ່ຈ່າຍເງິນແລ້ວ, ຕົວໃດທີ່ຍັງຕິດໜີ້ນະ, ສາມາດເບິ່ງໄດ້ໃບບິນລະອຽດ ເຫັນບໍ່? ໃບບິນ 006 ນີ້ມີຫຍັງນະ? ລູກຄ້ານີ້ຊື່ຫຍັງນະ? ເວລາສ້າງເນາະ, ວັນທີສ້າງເນາະ. ຄຸ້ມຄອງສິນຄ້ານະ, ຄຸ້ມຄອງສິນຄ້າມັນກໍຈະຄຸ້ມຄອງເປັນໝວດເປັນໝູ່ ເຊັ່ນວ່າ ໂນ້ດບຸກ, ຕັ້ງຕູ້, ກ້ອງວົງຈອນເນາະ, ເມົາສ໌, ແປ້ນພິມ, ພຣິນເຕີ, ໝຶກທູນເນີ ໝຶກອິງນະ. ຕົວນີ້ເຮົານຳໃຊ້ພາສາລາວເພື່ອວ່າໃຫ້ອ່ານງ່າຍເນາະ ໃຫ້ນຳໃຊ້ງ່າຍນະ. ເຊັ່ນວ່າ ໂນ້ດບຸກມັນຈະມີຍ່ອຍກໍຄື Lenovo, Dell, Toshiba, Acer, HP, Asus ນະ. ເຫັນບໍ່ນະ? ໃນການຄຸ້ມຄອງສິນຄ້ານີ້ ມັນຈະມີກວດນັບສິນຄ້າຄືນເນາະ ແລ້ວກໍພິມລະຫັດບາໂຄດ ເພື່ອໃຫ້ທ່ານຈັດການການຂາຍໄດ້ງ່າຍເນາະ ກວດກາສິນຄ້າຄືນໄດ້ຢ່າງລະອຽດນະ. ແບບນີ້ເນາະ ເຮົາຈະສ້າງເປັນລາຍການໃບບິນລະອຽດວ່າຈະກວດຫຍັງແດ່ນະ. ຕົວຢ່າງວ່ານີ້ນະ ນະ ຜິດອີ່ຫຍັງນະ. ບັດນີ້ຈະມີລະບົບຄຸ້ມຄອງສ້າງເຄື່ອງຂອງທ່ານ ໂດຍທີ່ວ່າມັນຈະຕັດຈຳນວນໄປແບບໂອໂຕ້ເລີຍ. ຢ່າງສ້າງເຄື່ອງຂອງທ່ານນັ້ນ ກໍຄືເລກທີ່ເທົ່ານີ້ເນາະ ມັນມີຈຳນວນແຄນອນນີ້ສີ່ລາຍການເນາະ ເວລາທ່ານຂາຍໄປສອງລາຍການ ມັນຈະຕັດນີ້ໃຫ້ໂອໂຕ້ ແລ້ວຍັງເຫຼືອສອງເນາະ. ຮຽກວ່າລະບົບຂາຍຈະຕັດສ້າງໂອໂຕ້ເນາະ. ມີລະບົບຄຸ້ມຄອງລູກຄ້າ ຕົວຢ່າງວ່າລູກຄ້າມາຊື້ເຄື່ອງນຳເຮົາ ເຮົາກໍສາມາດຄຸ້ມຄອງເຂົາເຈົ້າໄດ້. ຕົວຢ່າງວ່າລູກຄ້າຜູ້ນີ້ມາຊື້ຈັກເທື່ອແລ້ວ ລວມວົງເງິນທີ່ເຂົາເຈົ້າເຄື່ອນໄຫວນຳເຮົານີ້ມີຈັກເທື່ອແລ້ວ ເຮົາກໍສາມາດຕິກເບິ່ງໄດ້. ໜີ້ສິນລາວເດ ກໍສາມາດເບິ່ງໄດ້ນະ ລະອຽດນະ. ຕົວຢ່າງລູກຄ້າຜູ້ນີ້ລາວບໍ່ມີໜີ້ສິນນະ ໃນການຊື້ເຄື່ອງຜ່ານມາເດ ແລ້ວລາວມາຊື້ເລກທີ່ບິນນີ້ນະ. ຂອງຂວັນແດ່ ເຮົາເຄີຍໃຫ້ບໍ່ ມີຫຍັງ ບໍ່ມີນະ ຫັ້ນນະ. ມີຄຸ້ມຄອງບໍລິສັດໃຫຍ່ ບໍລິສັດໃຫຍ່ຈະເປັນບໍລິສັດທີ່ສະໜອງອຸປະກອນໃຫ້ເຮົານັ້ນເນາະ. ຕົວຢ່າງວ່າເຮົາຈະມີ ສົມມຸດວ່າ DLS ຫວຽດນາມນະ ເບີໂທລະສັບເດນະ ວາຕາຊິນະ. ອັນນີ້ກໍຈັດເປັນໝວດເປັນໝູ່ຄືກັນ ຄືສະໜອງຄອມພິວເຕີ ກ້ອງວົງຈອນ ອຸປະກອນໄອທີນະ ແລ້ວແຕ່ເຮົາຈັດການເອງຕົວນີ້ນະ. ເຮົາຈະເຮັດເປັນໝວດເພື່ອລະອຽດຂອງເຮົາ. ລາຍຮັບລາຍຈ່າຍ ລາຍຮັບລາຍຈ່າຍນີ້ຈະເປັນລາຍຮັບລາຍຈ່າຍທີ່ວ່ານອກຕົວເນາະ ແຕ່ວ່າລາຍຮັບແບບບັງເອີນ ລາຍຈ່າຍ ສົມມຸດລາຍຈ່າຍຄ່ານ້ຳຄ່າໄຟ ເຮົາກໍຈະມາໃສ່ໃນຈຸດນີ້ນີ້ ໂດຍທີ່ວ່າສິດແອດມິນເທົ່ານັ້ນເອງສາມາດຈັດການຕົວນີ້ໄດ້ເນາະ. ພະນັກງານ ຜູ້ຄຸ້ມຄອງກໍບໍ່ສາມາດຈັດການໄດ້ເນາະ ເພື່ອບໍລິຫານທຸລະກິດຂອງທ່ານເນາະ. ໃນທີ່ນີ້ເນາະ ຈະມີຄຸ້ມຄອງລະບົບລາຍງານອີກ ເພື່ອໃຫ້ທ່ານບໍລິຫານທຸລະກິດຂອງທ່ານໄດ້ແບບວ່າຄ່ອງຕົວ. ໃຫ້ທ່ານສົມທຽບຄືນຫຼັງເບິ່ງວ່າໃນຍຸກກ່ອນໆເນາະ ເຮົາຢາກຮູ້ຫຍັງ ເຮົາຕ້ອງໄດ້ຫຍັງ ມາບວກມືຈັກຂີ້ໄລ່ໃສ່ ແຕ່ວ່າຍຸກນີ້ມັນເຮັດໄດ້ເອງເລີຍນະ ເຫັນບໍ່? ມື້ນີ້ວັນທີ 18 ເຮົາໄດ້ຂາຍລາຍການໜຶ່ງ ສົມມຸດນະ ສົມມຸດເນາະ ຕົວນີ້ຈະເປັນຕົວເລກສົມມຸດນະ ລາຍການໜຶ່ງນະ. ລວມທັງໝົດເດນະ ລວມທັງໝົດນະ ລວມຍອດລາຍຮັບ ລາຍຈ່າຍ ເຫັນບໍ່? ກຳໄລນະ ເຫັນບໍ່? ຈະມີນະ ລະອຽດແຕ່ວັນທີ 1 ເຖິງວັນທີ 18 ແລ້ວເຮົາສາມາດເລືອກຄ່າຢູ່ໃນຕົວນີ້ຈະແມ່ນເດືອນນີ້ທີ່ເຮົາເບິ່ງເນາະ ສິນຄ້າຂາຍດີນະ ມີຫຍັງແດ່ນະ. ອັນນີ້ລາຍງານຂາຍເຄື່ອງກໍຈະມີຫຼາຍໆຢ່າງຕາມລູກຄ້າ ຫຼາຍໆຢ່າງເນາະ ໂດຍທີ່ທ່ານຕ້ອງການເລືອກໂດຍຕົວທ່ານເອງໄດ້ ແລະ ທ່ານກໍສາມາດພິມເອົາໄດ້ ໂດຍການທີ່ກົດເຂົ້າໄປປຸ່ມພິມນີ້ເນາະ. ມັນຈະປາກົດຂຶ້ນມາ ກໍຄືເຮົາສາມາດຈັດພິມໄດ້ເພື່ອເບິ່ງລາຍການທີ່ເຮົາເຄື່ອນໄຫວເນາະ. ອັນນີ້ສ້າງສິນຄ້າເນາະ ເຮົາຈະເບິ່ງສ້າງລວມ ກໍຄືເຄື່ອນໄຫວຕາມແຕ່ລະບໍລິສັດເນາະ ມີຈັກລາຍການໃບບິນເນາະ ລາຍລະອຽດເດນະ ສິນຄ້າຕາມບໍລິສັດໃຫຍ່ເນາະ ມີຫຍັງແດ່ນີ້ DS 900,000 ເອເຊຍລາວ ມີເທົ່ານີ້ມູນຄ່າເນາະ ນີ້ນະ ມັນຈະມີຫຍັງແດ່ ເລກໃບບິນ ມີຫຍັງ ຍີ່ຫໍ້ຫຍັງແດ່ນະ. ບາດນີ້ ຈີວິໂກ້ເດ ມູນຄ່ານະ ກໍຫຼາຍຂຶ້ນນະ ຫຼາຍມາ. ຈີໂຮ່ເດ ເຫັນບໍ່? LT ເດ ເຫັນບໍ່? ນະ ຍອດເຫຼືອ ຍອດເຫຼືອຕົວນີ້ຈະເປັນຍອດເຫຼືອຂອງສາງ ເຮົາສາມາດຕິດຕາມສາງໄດ້ຢູ່ນີ້ ກໍສາມາດຕິດຕາມໄດ້ເນາະ. ຕົວຢ່າງວ່າສິນຄ້າໃນສາງມີໜຶ່ງ ຂາຍໄປເທົ່າໃດ ຍັງເຫຼືອເທົ່າໃດ ມູນຄ່າຕົ້ນທຶນ ມູນຄ່າຂາຍເທົ່າໃດນະ ມີຫຼາຍໆຢ່າງເນາະ ນຳໝົດສິນຄ້າເນາະ. ຕາມລາຍການສິນຄ້າ ແຄນອນມີເທົ່າໃດ ຊຳຊຸງມີເທົ່າໃດນະ ນະ ນະ ເອເຊີເດ້ ໜີ້ສິນ ໜີ້ສິນຕົວນີ້ເຮົາກໍສາມາດຮັບຮູ້ໄດ້ ຕົວຢ່າງວ່າ ໜີ້ສິນຕ້ອງຮັບ ກໍຄືໜີ້ສິນທີ່ວ່າລູກຄ້າຍັງຕິດໜີ້ເຮົາເນາະ ອັນນີ້ເຮົາບໍ່ມີເນາະ. ໜີ້ສິນຕ້ອງຈ່າຍ ກໍຄືຕົວນີ້ໜີ້ສິນທີ່ເຮົາຕິດໜີ້ບໍລິສັດໃຫຍ່ຄືກັນ ຕົວຢ່າງວ່າເຮົາຊື້ເຄື່ອງມາ ເຮົາຍັງຈ່າຍບໍ່ໝົດ ກໍຈະຢູ່ນີ້ແຫຼະເນາະ. ແຕ່ວ່ານັ້ນເປັນໜ້າທີ່ຂອງໂປຣແກຣມມັນເນາະ. ແລ້ວໂປຣແກຣມຈະມີສາມສິດໃຫ້ໃຊ້ງານ ກໍຄືສິດແອດມິນເນາະ ເປັນຜູ້ບໍລິຫານຂັ້ນສູງເນາະ, ສິດແມເນເຈີ ຈະເປັນຜູ້ຄຸ້ມຄອງລະບົບຊື່ໆເນາະ, ແລ້ວກໍສິດຢູເຊີ ຈະເປັນສິດຂອງພະນັກງານເນາະ. ໃນທີ່ນີ້ຂ້າພະເຈົ້າເຂົ້າມາສິດແອດມິນ ໂດຍທີ່ສາມາດຕັ້ງຄ່າໄດ້ເນາະ, ຕັ້ງຄ່າທີ່ວ່າຄຸມລະບົບໂປຣແກຣມນີ້ໄດ້ເນາະ. ມັນຈະມີຂໍ້ມູນຂອງຮ້ານເນາະ, ທີ່ຢູ່, ເບີໂທເນາະ, ອີເມວ, ເວັບໄຊເນາະ, ລະຫັດພາສີບໍ, ບັນຊີທະນາຄານບໍ, ຄະແນນ, ຕົວນີ້ຄະແນນໃຊ້ສະເພາະຈຳພວກບັດ VIP ເນາະ. ຢ່າງໜຶ່ງຄະແນນເຮົາໃຫ້ເຂົາເທົ່າໃດ, ຕົວນີ້ເປັນລູກຄ້າປະຈຳ, ລູກຄ້າ VIP ທີ່ເຮົາສ້າງບັດໃຫ້ເຂົາເຈົ້າເນາະ. ແລ້ວກໍແບ່ງສິດຕ່າງໆເນາະ. ເນາະ ຕົວນີ້ຈະເປັນປະເພດ GRT ພິມບາໂຄດ Tommy 107145 ມາ ຕົວນີ້ຂ້າພະເຈົ້າຈະເຂົ້າໃຫ້ເບິ່ງເນາະ ຄືປະເພດເຈ້ຍນີ້ເນາະ. ມັນຈະເປັນຮູບແບບເຈ້ຍແນວນີ້ເນາະ ລາຄາກໍຖືກ ມັນສ່ຳເຈ້ຍ A4 ເຮົານີ້ເນາະ ລາຄາເນາະ. ໃຊ້ພິມນີ້ງ່າຍເນາະ ໃນການໃຊ້ບາໂຄດອ່ານເນາະ ປະຢັດລາຍຈ່າຍຂອງທ່ານເນາະ. ຈະມີການຕັ້ງຄ່າໃຫ້ໃບບິນນະ ຕົວຢ່າງວ່າຄືຕົວນີ້ເນາະ ເນື້ອໃນຫົວໃບບິນເນາະ ເນື້ອໃນຫົວໃບບິນຈະເປັນແນວນີ້ເນາະ ເນື້ອໃນທ້າຍເປັນແນວນີ້ ແລ້ວແຕ່ເຮົາຕັ້ງຄ່າ ແລ້ວແຕ່ເຮົາອອກແບບເອງເນາະ ໃນເວລານຳໃຊ້ເນາະ. ຕົວຢ່າງຂ້າພະເຈົ້າຈະເຂົ້າໃຫ້ເບິ່ງເນາະ ກໍຄືຂາຍເຄື່ອງ ເລກທີ່ໃບບິນນີ້ເນາະ ເຮົາກໍສາມາດປິ່ນໄດ້. ຮູບແບບເນາະ ຕົວນີ້ເຮົາຈະສາມາດຕັ້ງໄດ້ນະ ແຕ່ວ່າຈຳພວກນີ້ເຮົາຈະບໍ່ສາມາດຕັ້ງໄດ້ ກໍຄືວ່າລະບົບມັນໄດ້ຕັ້ງມາແລ້ວເນາະ. ລາຍເຊັນຜູ້ຂາຍ ລາຍເຊັນລູກຄ້າເນາະ. ຕ້ອງການພິມກໍໃຫ້ເລືອກຟັງຊັນພິມນີ້ໄດ້ຕາມໃຈຂອງທ່ານເນາະ. ຄຸ້ມຄອງສາຂາ ໃນທີ່ນີ້ກໍຄືສິດທີ່ເຮົາກຳລັງ ແພັກເກັດເຮົາກຳລັງໃຊ້ ສາມາດນຳໃຊ້ໄດ້ສາຂາດຽວເນາະ. ຄຸ້ມຄອງພະນັກງານ ໃນມັນຈະມີ User Manager ອັນນີ້ຈະເປັນແອດມິນ ແອດມິນຈະເປັນຜູ້ຄຸ້ມຄອງສອງລະບົບນີ້ໝົດເນາະ. ລາຍການບັນຊີ ຕົວຢ່າງວ່າ ລາຍການບັນຊີຕົວນີ້ເນາະ ມັນຈະມີບັນຊີລາຍຮັບລາຍຈ່າຍຢູ່ໃນໜ້າທີ່ຕົວນີ້ເນາະ ລາຍຮັບລາຍຈ່າຍອັນນີ້. ຕົວນີ້ຖ້າຜູ້ໃດເກັ່ງບັນຊີ ຕົວຢ່າງວ່າຄືປະເພດບັນຊີລາຍຮັບ ຈະເປັນບັນຊີປະເພດ 5 ເນາະ, ປະເພດບັນຊີລາຍຈ່າຍຈະເປັນປະເພດບັນຊີປະເພດ 4 ເນາະ. ຖືວ່າຕົວນີ້ຫັ້ນ ເຮົາກໍສາມາດນຳໃຊ້ລະຫັດນີ້ໄດ້ ໂດຍທີ່ເຮົາບໍ່ໃຊ້ບັນຊີກໍໄດ້ເນາະ. ເພື່ອວ່າເຮົາຄຸ້ມຄອງໄດ້ ກໍຄືລາຍຮັບມີຫຍັງແດ່ເນາະ ແລ້ວນີ້ລາຍຈ່າຍເດ ມີຫຍັງແດ່ເນາະ ໃຊ້ຄ່ານ້ຳຄ່າໄຟ ເຮົາກໍໃສ່ລະຫັດໄປເນາະ ເພື່ອໃຫ້ເຮົາເບິ່ງລະບົບລາຍງານເຮົາງ່າຍຂຶ້ນເນາະ. ນີ້ເລກບັນຊີທີ່ໃຊ້ຊຳລະເງິນ ຕົວນີ້ເລກບັນຊີຂອງເຮົາທີ່ໃຊ້ຊຳລະເງິນໃຫ້ກັບບໍລິສັດໃຫຍ່ນີ້ນະ. ຕໍ່ໄປກໍຄືການແບ່ງສິດນຳໃຊ້. ແບ່ງສິດນຳໃຊ້ຈະມີຫຼາຍໆຢ່າງ. ອັນນີ້ຈະແມ່ນສິດແອດມິນ ສາມາດແບ່ງໃຫ້ເມເນເຈີກັບຢູເຊີຫັ້ນສາມາດນຳໃຊ້ໄດ້ເນາະ. ແຕ່ວ່າອັນຜ່ານມານັ້ນກໍແມ່ນເປັນການແນະນຳໂປຣແກຣມຂາຍເຄື່ອງອອນລາຍເນາະ ທີ່ສາມາດນຳໃຊ້ຂາຍແບບທົ່ວໄປ ແລ້ວກໍສາມາດນຳໃຊ້ຂາຍແບບບາໂຄດເນາະ ທີ່ວ່າໃຊ້ເຈ້ຍທອມມີບາໂຄດ ລາຄາຖືກເນາະ ເພື່ອໃຫ້ທ່ານປະຢັດລາຄາ ເພື່ອໃຫ້ທ່ານປະຢັດເງິນ ປະຢັດຕົ້ນທຶນໃນການຊື້ເຄື່ອງພິມບາໂຄດ ໃນການຊື້ເຈ້ຍພິມບາໂຄດລາຄາແພງໆນັ້ນມານຳໃຊ້ເນາະ. ແຕ່ວ່າກໍທ້າຍນີ້ກໍຂອບໃຈນຳພວກທ່ານທີ່ວ່າສະຫຼະເວລາເຂົ້າຊົມຕິດຕາມນະ. ຖ້າພາກສ່ວນໃດສົນໃຈກໍໃຫ້ພົວພັນມາໂດຍກົງຕາມເບີໂທທີ່ຢູ່ຂອງຮ້ານເຮົານີ້ເນາະ ຫຼືວ່າທ່ານສາມາດສົ່ງອີເມວເຂົ້າມາໄດ້ເນາະ. ຂໍ້ມູນລາຍລະອຽດຕ່າງໆ ແມ່ນທ່ານສາມາດເຂົ້າໄປເບິ່ງເວັບໄຊຂອງພວກເຮົາໄດ້ເນາະ. ເຈົ້າ ຂໍຂອບໃຈ.